ລ່າສຸດເນາະ ສິ່ງມະຫັດສະຈັນຂອງທຳມະຊາດເນາະ ບໍ່ນ້ຳຮ້ອນປຸ່ງເລາະ ເມືອງເມິງ ແຂວງບໍ່ແກ້ວເນາະ ໄດ້ຮັບການປັບປຸງຂອງບໍລິສັດດອກງິ້ວຄຳ ເຂດພິເສດສາມຫຼ່ຽມຄຳເນາະ ໃຫຍ່ໂຕມະຫາລານໃນການປັບປຸງ. ນ້ຳຮ້ອນນີ້ສົ່ງໄປຄາສິໂນເນາະ. ກ່າວທັກທາຍສະບາຍດີເນາະ ນີ້ຄືການອັບເດດການປັບປຸງສະຖານທີ່ແຫ່ງມະຫັດສະຈັນເນາະ ຂອງທຳມະຊາດເນາະ ຄືບໍ່ນ້ຳຮ້ອນເນາະ ປຸ່ງເລາະ ເມືອງເມິງ ແຂວງບໍ່ແກ້ວນີ້. ເຮົາຈະມາອັບເດດນຳກັນເບິ່ງວ່າການປັບປຸງເນາະ ໃນການບໍລິສັດມາສຳປະທານແລ້ວເນາະ ແລ້ວກໍປັບປຸງຈະປ່ຽນແປງໃນການເປັນແຫຼ່ງທ່ອງທ່ຽວເນາະ ຈຸດສຸມຂອງແຫຼ່ງທ່ອງທ່ຽວເຂດພິເສດສາມຫຼ່ຽມຄຳເນາະ ຫຼືວ່າເປັນສວນອະຍຸດທະຍາເນາະ. ນີ້ຄືທາງກຳລັງປັບປຸງເຂົ້າໄປເນາະ ເຂົາເຈົ້າແລ່ນສາຍເນາະ ສົ່ງນ້ຳຮ້ອນໄປຄາສິໂນຮຽບຮ້ອຍແລ້ວເນາະ. ດຽວນີ້ນີ້ເກືອບວ່າປະມານ90%ແລ້ວເນາະ ນ້ຳໂຂງເນາະ ເຂົາເຈົ້າປັບປຸງເຂື່ອນ ນ້ຳເຂື່ອນ. ຕິດຕາມນຳກັນເດີເນາະ ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມເນາະ ອັບເດດບໍ່ນ້ຳຮ້ອນປຸ່ງເລາະ ເມືອງເມິງ ແຂວງບໍ່ແກ້ວ ສປປ ລາວເນາະ. ອັບເດດລ່າສຸດເນາະ ບໍ່ນ້ຳຮ້ອນປຸ່ງເລາະ ເມືອງເມິງ ແຂວງບໍ່ແກ້ວ ກຳລັງປັບປຸງສະຖານທີ່ເນາະ ຂອງບໍລິສັດດອກງິ້ວຄຳ ເຂດພິເສດສາມຫຼ່ຽມຄຳ ຄາສິໂນເນາະ. ໃນການປັບປຸງຄັ້ງນີ້ ເພື່ອເປັນແຫຼ່ງທ່ອງທ່ຽວເນາະ ຫຼື ອະຍຸດທະຍານ ປັບປຸງຫຼາຍເນາະ ໂຄງສ້າງຕັ້ງແຕ່ພື້ນຖານ ຖະໜົນຫົນທາງ ສະຖານທີ່ທ່ອງທ່ຽວ ແລ້ວກໍຈຸດຫຼັກໆ ຄືຈຸດຕົວນີ້ເນາະ ນ້ຳຟົດແຫ້ງນີ້ ຄັກອີ່ຫຼີທ່ານຜູ້ຊົມ. ລ່າສຸດເນາະ ວັນທີ 3ເນາະ ທີ 3 ເດືອນ 6 ປີ 2025ນີ້ ນ້ຳຫ້ວຍເນາະ ຕົວນີ້ເປັນນ້ຳຫ້ວຍປຸ່ງເລາະ ເຂົາຈະຕັດນ້ຳຫ້ວຍອອກໄປທາງພຸ້ນເລີຍ. ຄັກອີ່ຫຼີທ່ານຜູ້ຊົມ ຕິດຕາມນຳກັນເດີ ຢາກໄປເບິ່ງຢູ່ລຸ່ມເນາະ ລະວັງຕົກນ້ຳ ແຕ່ເຂົາໃຫ້ເຂົ້າໄປເບິ່ງໄດ້ ເຂດກໍ່ສ້າງເນາະ ໜ້າຈະໄດ້ຢູ່ເນາະ ຂໍອະນຸຍາດເນາະ ເບິ່ງ. ທັກທາຍສະບາຍດີເດີ ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມເນາະ ບໍ່ນ້ຳຮ້ອນປຸ່ງເລາະ ເຂົ້າໄປເບິ່ງແປັບໜຶ່ງເນາະ. ພໍດີເປັນທາງຜ່ານເນາະ ເຮົາກັບມາບ້ານກໍເປັນທາງຜ່ານໄປມາໄດ້ສະດວກສະບາຍ. ໃຊ້ເວລາປະມານລຸກຢູ່ຄາສິໂນມາປະມານຊົ່ວໂມງ 2 ຊົ່ວໂມງນີ້ເນາະ ຄາສິໂນມາຫາປຸ່ງນ້ຳຮ້ອນ ເສັ້ນທາງບໍ່ຄ່ອຍດີເນາະ ຖ້າເສັ້ນທາງດີກໍປະມານຊົ່ວໂມງໜຶ່ງ ໄລຍະທາງກໍປະມານ50-60 ຫຼັກ. ລະວັງ ເຂົາມີຂໍ້ຄວາມລະວັງເນາະ ລະວັງໃຫ້ນ້ຳມີອຸນຫະພູມສູງເນາະ ອາດເຮັດໃຫ້ບາດເຈັບ. ທັກທາຍສະບາຍດີເດີ ຜູ້ໃດເຂົ້າມາເບິ່ງ ຝາກກົດໄລ ກົດແຊ ກົດໄລ ຄືພະນັກງານ ເຂົ້າໄປດູໄດ້ໄໝ? ໂອເຄ ໄດ້ເນາະ ເຊຍໆ. ລະບົບການປັບປຸງ ສູ້ໆເວີຍ ເຂົາກຳລັງຂຸດດິນ. ວ້າຍ ທັກທາຍສະບາຍດີເດີ ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມ. ອັບເດດລ່າສຸດ ບໍ່ນ້ຳຮ້ອນປຸ່ງເລາະ ເມືອງເມິງ ແຂວງບໍ່ແກ້ວ ໄດ້ຮັບການປັບປຸງຂອງເຂດພິເສດເນາະ ໂຄງການດອກງິ້ວຄຳ. ຈຸດນີ້ແຫຼະ ຈຸດເຂົາຈະສົ່ງນ້ຳຮ້ອນ. ອໍ ທ່ານຜູ້ຊົມ ວ້າວ ຈຸດຫຼັກໆ ຈຸດໝໍ້ນ້ຳຮ້ອນເນາະ ຈຸດນ້ຳຮ້ອນທີ່ສຸດ ຈຸດນີ້ ນ້ຳຟົດ ນ້ຳຍັງຟົດແຮງຢູ່ເນາະ. ຈຸດໃດກໍຟົດໝົດ ສ່ວນຫຼາຍກໍຈຸດໃດກໍຟົດ ຈຸດນີ້ກໍຟົດ ນ້ຳຮ້ອນ. ປັບປຸງພື້ນຖານ ເຂົາຈະເຮັດເປັນອອນເຊັນເນາະ ອອນເຊັນ ຫຼືວ່າບ່ອນອາບນ້ຳ ຫຼັກໆກໍຄືສົ່ງນ້ຳຮ້ອນໄປຄາສິໂນເນາະ. ເຮັດອອນເຊັນໃນການອາບນ້ຳເພື່ອຜ່ອນຄາຍ ມີຜົນປະໂຫຍດຫຼາຍໆເນາະ ນ້ຳຮ້ອນ ໂຄງສ້າງຄວາມໃຫຍ່ແລ້ວນະ ຂະໜາດໃຫຍ່ໆເລີຍ ແບບພື້ນຖານອັນທີ່ນ້ຳຮ້ອນຟົດເນາະ. ເບິ່ງຄວາມກວ້າງກໍ ໂອ້ ຫຼາຍເຕີບ ຂະໜາດຄວາມກວ້າງ. ໜ້າຈະເປັນ20 ແມັດ ກວ້າງທີ່ເຂົາເປັນອ່າງເກັບນ້ຳບ່ອນຈຸດນ້ຳຟົດເລີຍເນາະ 20 ແມັດ 20 ແມັດ ລົງຍາວນີ້20 ແມັດ 20-30 ແມັດນີ້ເນາະ ລົງກວ້າງກໍປະມານ15 ແມັດນີ້ບໍ່ເນາະ. ອັນນີ້ກໍປັບເປັນສະຖານທີ່ພຽງເລີຍ ເຂົາຈະເຮັດເປັນບ່ອນພັກຜ່ອນຢ່ອນໃຈ ຫຼືວ່າບ່ອນແຫຼ່ງທ່ອງທ່ຽວຈຸດສຸມ ອະນາຄົດ. ອະນາຄົດແມ່ນດຶງດູດນັກທ່ອງທ່ຽວເຂົ້າມາຫຼາຍເນາະ ຈຸດນີ້ສຸດຍອດເລີຍ. ແຕ່ກໍໃຊ້ທຶນມະຫາສານເນາະ ເພາະວ່າທຳມະຊາດເຂົາໃຫ້ມາແລ້ວ ເຮົາມີແຕ່ປັບປຸງແລ້ວກໍບຳລຸງ. ນ້ຳ ຈຸດນີ້ນ້ຳຝົນເນາະ ນ້ຳຈະແຫ້ງເນາະ ອອກອາຍຕະຫຼອດ. ໄດ້ເຂົ້າມາ ຝາກກົດໄລ ກົດແຊ ກົດຕິດຕາມເດີ ທາງຊ່ອງທາງ YouTube ເນາະ ຄອນ PMC ແລ້ວກໍທາງ TikTok ກໍຄອນ PMC ເນາະ ທາງ Facebook ຄອນແກ້ວ ຫຼືວ່າແຟນເພຈເນາະ ຄືແບ່ງປັນຄວາມຮູ້ ອັບເດດລ່າສຸດເດ້ເນາະ ວັນທີ 3 ມິຖຸນາ ປີ 2025. ລະວັງຕົກນ້ຳ ຢ່າເຂົ້າໃກ້ບໍ່ນ້ຳຮ້ອນເນາະ ເພາະວ່າຮ້ອນອີ່ຫຼີເນາະ. ນ້ຳນີ້ເພື່ອວ່າຮ້ອນນີ້ 90 ປາຍອົງສາເນາະ ຕົ້ມໄຂ່ສຸກພາຍໃນ 3-4 ນາທີ ທ່ານຜູ້ຊົມ. ເອົາ ທັກທາຍສະບາຍດີເນາະ ຜູ້ໃດເຂົ້າມາກໍຝາກກົດໄລ ກົດແຊ ກົດຕິດຕາມນຳກັນເດີ ອັບເດດຈະອັບເດດໃຫ້ທ່ານຜູ້ຊົມເບິ່ງເນາະ. ບໍ່ນ້ຳຮ້ອນທົ່ງເລາະ ເມືອງເມິງ ແຂວງບໍ່ແກ້ວ ສປປ ລາວ.